ສະບາຍດີເນາະ ມື້ນີ້ກໍມາເບິ່ງ ພາມາເບິ່ງວິທີເຮັດທາງເນາະ ເຮັດທາງລົງທ່າ ເຮັດທາງລົງທ່າ ທ່າເຊ ເຮັດທາງລົງທ່າຖົມເຊເນາະ. ມາເບິ່ງສີມືເນາະ ວິທີການລົງເນາະ ທ່າເຊ ທ່າເຊ ທ່າເຊໄປຂາວ. ເຊັດລົງນີ້ໄດ້ນີ້ເນາະ ຊູເຟີກັນ ຄາເວົ້າໂທລະສັບຢູ່ ຊູເຟີກໍດີ. ນີ້ເນາະ ເຮັດລົງມາເທິງ ທາງນີ້ຍັງ ທາງນີ້ ເອີຍ ເປື້ອນເບິດແຫຼະເສື້ອຜ້າ ຈັກຊິບລົດເຊ ໂອ້ ກະລຶມກະລຶມລົງນີ້ເນາະ. ເຮົາເຮັດລົງມາແຕ່ເທິງ ມາເບິ່ງລົດ M9540 ເນາະ ຄູໂບຕ້າ. ເຈົ້າ ຕອນນີ້ເຮົາມາສຸດທ້າຍຢູ່ແຄມເຊ ມາຮອດລະໂຫຫາ ເຮົາໃຫ້ແລ່ນຂຶ້ນໄປດອກ. ບໍ່ໄດ້ຂ້າມເຊ ບໍ່ຮອດເຊ ບໍ່ຮອດເຊ. ບໍ່ ຂ້ອຍວ່າມາເຮັດວຽກຢູ່ພີ້ຊັ້ນດອກນີ້. ເຈົ້າ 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 ແນ່ ເຮົາລົງຢູທູບ. ດີ ທ່າເຊສັ້ນຫຼາຍນະ ທ່າເຊ. ຄ່ອຍຖົຍລົງເທື່ອລະໜ້ອຍ ບໍ່ແມ່ນເທວ່າທ່າເຊ. ທາງຟາກຝັ່ງເພິ່ນຫັ້ນກໍປູກເນາະ ເຈົ້າກໍດີ ປູກເຂົ້າໂພດ ສາລີ ສາລອຍ. ນີ້ກະເຮືອບັກນ້ອຍ. ກເຊ. ຄ່ອຍຊົນລົງເທື່ອລະໜ້ອຍເນາະ ເດັກລົງ ເດັກລົງເທື່ອລະໜ້ອຍ. ນີ້ແຫຼະເນາະ ຄ່ອຍຕ່ຳລົງເທື່ອລະໜ້ອຍ. ນີ້ກໍເປັນທ່າເກົ່າເນາະ ທ່າເກົ່າເຂົາເຈົ້າ ເຈົ້າເຮັດຮອດແຕ່ຫວ່າງແຖວນີ້ເນາະ ເຮັດຮອດຫວ່າງແຖວນີ້. ແຕ່ຕະກີ້ນ້ຳມັນຫຼາຍນະ ນ້ຳມັນຢູ່ເທິງຢູ່ນະ ນ້ຳ. ນ້ຳມັນຢູ່ເທິງ ແລ້ວກະນ້ຳບົກ ມັນຢູ່ລຸ່ມຫີນ ລົດທ່າເຮືອພັກຢູ່ລຸ່ມ ໄດ້ຕ່ຳລົງ ເອົາລົດຄຸມປະຕາລົງ ໄຖລົງເນາະ ດຸດລົງ ໃຫ້ມັນເປັນພໍລົດໄປມາໄດ້. ຕອນນັ້ນນະ ມັນຖ້ວມ ນີ້ເລີຍ. ມາ ດຽວໃຫ້ເບິ່ງເນາະ ຄວາມຊັນຂອງທ່າເນາະ ບ່ອນທີ່ທີມງານຂອງເຮົາດຸດໄຖລົງເນາະ ເນາະ ຄວາມຊັນ ດັກເກເລລົງເລີຍ. ກິ້ງຕົງນີ້ລະເຊັດໄປແລ້ວເນາະ. ສັ່ນ ຄ່ອຍຕາມໄປເດີເນາະ. ເນາະ ມັນກໍຈະຄ່ອຍຕ່ຳລົງ ຕ່ຳລົງໄປໜ້ອຍແລ້ວເນາະ ມັນກໍເລີ່ມເປັນຮູບເປັນຮ່າງ. ນີ້ເນາະ ເຄິ່ງທາງນີ້ນະ. ຍັງປະມານຈາກພື້ນເນາະ ຈາກພື້ນທາງລົມລົງມາປະມານ 20 ແມັດ ມັນຍັງປະມານ 20 ແມັດ ຈາກບ່ອນດຸດລົງໄປເນາະ. ນີ້ເນາະ ກະເສັ້ນທາງນີ້ແຫຼະເນາະ ເປັນບ່ອນທີ່ການຄ້າຂາຍຄົມມະນາຄົມ ຄົມມະນີຄົມຂອງພໍ່ຄ້າເນາະ ພໍ່ຄ້າຊາວຂາຍເຂົາເຈົ້າລົງມາທ່ານີ້ເນາະ ເປັນການທ່າເຮືອ ເຂົາເຈົ້າລວບລວມສິນຄ້າເນາະ ສິນຄ້າແບບກົບຂຽດນີ້ແຫຼະເນາະ ແບບກົບຂຽດເຫັດ ຫຍັງຕ່າງໆນີ້ເນາະ ເພິ່ນເອົາໄປຂາຍຢູ່ເຂມມະລາດເນາະ ຂີ່ເຮືອຈັກໜ້ອຍໄປນະ ຕາມນີ້ແຫຼະເນາະ ລ່ອງໄປຕາມນ້ຳນີ້ເນາະ ລ່ອງໄປຈົນຮອດພຸ້ນແຫຼະ ເຂມມະລາດເນາະ ເຂມມະລາດ ຄົນລະຟາກທາງກັບບ້ານທ່າປະຊຸມເນາະ ຟາກທາງກັນ ຂຶ້ນທ່າເຂມມະລາດເລີຍໂລດແຫຼ້ວ ຫຼືວ່າຂຶ້ນໄປແລ້ວ ມັນມີແມ່ຄ້າຢູ່ຝັ່ງນັ້ນລໍຖ້າຊື້ຢູ່ເນາະ. ແຕ່ກີ້ຂ້ອຍກໍເຄີຍໄປຢູ່ກັບພໍ່ຂ້ອຍ ຕອນນີ້ບໍ່ໄດ້ໄປແລ້ວເນາະ ຊ່ວງນີ້ຍາກວຽກຫຼາຍ ບໍ່ໄດ້ໄປ ໄປທາງນີ້ ປ່ຽນມາໄປທາງນີ້ດີກວ່າເນາະ. ບັດມັນກໍທາງນັ້ນມັນກໍໄດ້ແລ່ນເຮືອ ແລະ ສ່ຽງຫຼາຍ ຂ້າມນ້ຳຂອງນ້ຳໂຂງໄປນີ້ມັນກໍຍາກ. ແລ້ວທາງນັ້ນກໍເຮືອກຳລັງຂົນສົ່ງໂຕປິໂກ້ເນາະ ສອງຄັນກັບຂ້າມມາເນາະ. ເອົ້າ ກໍບໍ່ມີຫຍັງຫຼາຍດອກເນາະ ເພິ່ນກໍຊິຄ່ອຍຕຳ ຄ່ອຍຖູລົງເທື່ອລະໜ້ອຍ ເທື່ອລະໜ້ອຍ ມັນກໍຊິລົງຮອດພຸ້ນແຫຼະເນາະ ຄ່ອຍດັກລົງ ດັກລົງ ດັກລົງເນາະ ມັນກໍຊິຮອດພຸ້ນແຫຼະເນາະ ຮອດທ່າເຊເພິ່ນ. ກໍຂໍຈົບຄລິບໄວ້ສ່ຳນີ້ແຫຼະເນາະ ພີ່ນ້ອງເນາະ. ຊິເມືອຈັດການລຳມັນຕໍ່ເນາະ ລຳມັນຕັດໄວ້ ທັນໄດ້ຕັ້ງໄວ້ເນາະ. ຂອບໃຈທີ່ຕິດຕາມຮັບຊົມ ທີ່ໃຫ້ເປັນກຳລັງໃຈມາໂດຍຕະຫຼອດເນາະ. ຂອບໃຈຫຼາຍໆ ອ້າຍນ້ອງທຸກຜູ້ທຸກຄົນເນາະ.